ະບາຍດີ ມື້ນີ້ເຮົາຈະມາຣີວິວການຕັ້ງຄ່າໃຊ້ງານຂອງກ້ອງຕິດລົດ. ຍີ່ຫໍ້ລາຕິນອາເມຣິກັນ YS8 ເຊິ່ງໃນເຊັດປະກອບມີໂຕກ້ອງ, ສາຍ USB ສຳລັບຕໍ່ກັບຄອມພິວເຕີ, ລູກດູດ ໃຊ້ຍຶດໂຕກ້ອງໃສ່ກັບໜ້າແວ່ນລົດ, ສາຍໄຟທີ່ຕໍ່ເຂົ້າກັບໂຕກ້ອງ ແລະ ສຽບໃສ່ກັບຮູກອກຢາ. ບັດນີ້ເຮົາມາເບິ່ງໂຕກ້ອງ. ປຸ່ມເປີດປິດ, ມີຮູສຳລັບສຽບເມມໂມຣີກາດ, ໂຕນີ້ຈະເປັນປຸ່ມເມນູ, ປຸ່ມໂອເຄ, ປຸ່ມເລື່ອນຂຶ້ນ, ເລື່ອນລົງ ຫຼື ເລື່ອນຂຶ້ນ, ປຸ່ມໂໝດ, ໂຕນີ້ປຸ່ມສຳລັບຈອດລົດ ຫຼືວ່າພາກກິ້ງ. ເບື້ອງຂວາຈະເປັນຮູສຽບທີ່ໄດ້ມາຈາກໄຟໂຕຮູກອກຢາ ເປັນ USB ສຽບໂຕນີ້. ໂຕນີ້ຮູສຳລັບ HDMI ເຊື່ອມຕໍ່ເຂົ້າໄປຍັງໂທລະພາບທີ່ເປັນພອດ HDMI. ໂຕນີ້ເປັນ AV out ເນາະ. ຂ້າງໜ້າຈະເປັນເລນ ເຊິ່ງມີຮູຮັບແສງ F2. ບາດນີ້ເຮົາມາລອງເອົາເມມມາໃສ່ນະ ຄື ໂຕນີ້ເຮົາຈະເອົາສາຍໂຕ USB ທີ່ໄປເຊື່ອມຕໍ່ກັບອາແດັບເຕີຂອງສາກໂທລະສັບ. ເມື່ອສຽບໄຟເຂົ້າແລ້ວ ຈະສັງເກດເຫັນວ່າມີປຸ່ມ ມີໄຟສີແດງກະພິບ ໝາຍເຖິງການເຣຄຄອດວິດີໂອ ການບັນທຶກວິດີໂອເປັນປົກກະຕິເນາະ. ໂຕນີ້ຈະເປັນເວລາທີ່ເລີ່ມທຳການບັນທຶກ. ກ່ອນທີ່ຈະໄປຕັ້ງຄ່າຕ່າງໆຂອງຕົວກ້ອງ ໃຫ້ເຮົາກົດໂອເຄ ເພື່ອທຳໃຫ້ມັນຢຸດທຳການບັນທຶກກ່ອນ. ຈາກນັ້ນໃຫ້ກົດປຸ່ມເມນູທາງຂ້າງ, ກົດເຂົ້າໄປ ຈະສັງເກດເຫັນວ່າມັນຈະມີສອງແທັບເນາະ, ກໍຄືການຕັ້ງຄ່າວິດີໂອ ແລະ ການຕັ້ງຄ່າອື່ນໆເນາະ ຂອງຕົວເຄື່ອງເນາະ. ກົດອີກຄັ້ງຈະອອກຈາກເມນູ. ການຕັ້ງຄ່າວິດີໂອ Resolution ກໍໝາຍເຖິງຄວາມລະອຽດຂອງວິດີໂອເນາະ. ຕົວນີ້ສາມາດຕັ້ງຄ່າໄດ້ຫຼາກຫຼາຍເນາະ, ຕັ້ງແຕ່ HD ໄປຈົນເຖິງ Full HD ເນາະ. ຕົວນີ້ເຮົາເລືອກເປັນຄວາມລະອຽດສູງສຸດເນາະ, ເປັນ Full HD. ເມນູຕໍ່ມາຈະໝາຍເຖິງການບັນທຶກວົນ ກໍຄືການຕັດຄລິບວິດີໂອເນາະ. ສາມາດເລືອກໄດ້ວ່າຈະໃຫ້ມັນຕັດຄລິບວິດີໂອທຸກໆ 5 ນາທີ ຫຼື 10 ນາທີເນາະ. ນີ້ແນະນຳໃຫ້ເປັນ 5 ນາທີເນາະ. ຕໍ່ມາຈະເລື່ອງເປັນເມນູການ ປັບແສງເນາະ, ຕົວນີ້ເລື່ອງການປັບຄວາມສະຫວ່າງຂອງແສງເນາະ. ອັນນີ້ເຮົາໃສ່ເປັນຄ່າກາງໄວ້ເນາະ. ເມນູຕໍ່ມາຈະເປັນຟັງຊັນສຳລັບບັນທຶກພາບເຄື່ອນໄຫວເນາະ. ກໍລະນີທີ່ວ່າຖ້າເຮົາເປີດຟັງຊັນນີ້ເປັນອອນເນາະ, ຖ້າກໍລະນີທີ່ມີພາບເຄື່ອນໄຫວ ກ້ອງຈຶ່ງຈະທຳການບັນທຶກ, ຖ້າບໍ່ມີການເຄື່ອນໄຫວ ກ້ອງກໍຈະບໍ່ບັນທຶກໃຫ້ເນາະ. ປົກກະຕິເຮົາກໍຈະອອບໄວ້ຕົວນີ້ເນາະ ເພາະວ່າເຮົາຕ້ອງການບັນທຶກເປັນປົກກະຕິເນາະ. ເມນູຕໍ່ມາຈະເປັນເມນູເຣັກຄອດສຽງບໍ່ເນາະ. ນີ້ກໍເລືອກແລ້ວແຕ່ເຮົາຕ້ອງການເນາະ ວ່າຕ້ອງການເຣັກຄອດສຽງຫຼືບໍ່. ເມນູຕໍ່ມາຈະແມ່ນການຂຽນວັນທີເວລາເຂົ້າໄປນຳວິດີໂອເນາະ. ນີ້ເຮົາເລືອກເປັນອອນເນາະ. ເມນູຕໍ່ມາແມ່ນ G Sensor ຄືເມນູ G Sensor ນີ້ແມ່ນຟັງຊັນສຳລັບການລັອກໄຟລ໌ອັດຕະໂນມັດເນາະ. ກໍຄືເຮົາສາມາດຕັ້ງຄ່າໄດ້ສາມລະດັບເນາະ ຕາມຄວາມແຮງຂອງການສັ່ນສະເທືອນເນາະ. 2G ໝາຍເຖິງວ່າສັ່ນສະເທືອນໜ້ອຍ, ລະດັບກາງເນາະ 4G ແລ້ວກໍ 8G ແມ່ນສັ່ນສະເທືອນແຮງເນາະ. ຕົວນີ້ມັນຈະມີຈຸດດີຈຸດເສຍຂອງມັນເນາະ. ຈຸດດີຂອງມັນຄືແນວໃດ? ຈຸດດີກໍຄືກໍລະນີເມື່ອເຮົາຕັ້ງໃຊ້ຄ່າຂອງຟັງຊັນນີ້ເນາະ ກໍຄືເມື່ອເກີດອຸບັດຕິເຫດ ກ້ອງຈະລັອກໄຟລ໌ວິດີໂອເນາະ. ເມື່ອມີອຸບັດຕິເຫດ ມີການກະທົບ ມີການກະແທກ ຫຼືເອີ້ນວ່າການສັ່ນສະເທືອນຫັ້ນ ກ້ອງຈະທຳການລັອກໄຟລ໌ວິດີໂອໃນເຫດການນັ້ນ ບໍ່ໃຫ້ຕົວກ້ອງສາມາດລຶບວິດີໂອໃນເຫດການນັ້ນອອກໄປໄດ້ເນາະ. ກໍຄືປົກກະຕິເຮົາຕັ້ງໃຫ້ມັນເຣັກຄອດທຸກໆ 5 ນາທີເນາະ ແລ້ວຈະຕັດເປັນວິດີໂອໜຶ່ງ ຂຽນໄປທຸກໆ 5 ນາທີຈົນເຕັມເມມໂມຣີເນາະ. ກ້ອງມັນຈະລຶບວິດີໂອເກົ່າສຸດອອກ ແລ້ວຂຽນຕົວໃໝ່ໄປເນາະ ເຊິ່ງຂຶ້ນກັບຄວາມຈຸຂອງເມມໂມຣີນະ. ປົກກະຕິແລ້ວ 16 ຈິກະໄບ ກໍສາມາດບັນທຶກໄດ້ເກືອບ 2 ຊົ່ວໂມງນະ. ແລ້ວເມື່ອຮອດໄຟລ໌ ເມື່ອມັນລຶບວິດີໂອຈົນຮອດໄຟລ໌ທີ່ລັອກແລ້ວ ມັນກໍຈະບໍ່ສາມາດລຶບໂຕວິດີໂອທີ່ລັອກນັ້ນໄດ້ເນາະ. ແຕ່ວ່າຈຸດເສຍມັນກໍມີນະ ຟັງຊັນນີ້. ກໍລະນີເຮົາຕັ້ງຄ່າຄວາມສັ່ນສະເທືອນຕ່ຳເກີນໄປເນາະ ເມື່ອເວລາເຮົາຂີ່ລົດໄປແລ້ວຕົກຂຸມ ກໍຈະເຮັດໃຫ້ກ້ອງລັອກໄຟລ໌ເຊັ່ນດຽວກັນເນາະ. ເມື່ອລັອກໄປເລື້ອຍໆ ກໍຈະເຮັດໃຫ້ເມມໂມຣີເຕັມ ເຊິ່ງຈະຕ້ອງໄດ້ຟໍແມັດເມມໂມຣີນັ້ນເນາະ. ອັນນີ້ກໍມີລູກຄ້າຫຼາຍໆທ່ານຄອມເມັນ ແລ້ວກໍສອບຖາມມາວ່າ ໂຕກ້ອງນີ້ຕ້ອງໄດ້ລຶບເອງຫຼືບໍ່ ເມມໂມຣີນີ້ ຫຼືວ່າມັນລຶບອັດຕະໂນມັດເນາະ. ອັນນີ້ແມ່ນສາເຫດຫຼັກໃນການເຮັດໃຫ້ເມມໂມຣີເຕັມເນາະ. ຖ້າເຮົາເລືອກເປັນອອບ ໝາຍຄວາມວ່າຈະບໍ່ມີການລັອກໄຟລ໌ເນາະ, ໝາຍຄວາມວ່າເມມໂມຣີຈະບໍ່ມີເຕັມຈັກເທື່ອເນາະ. ແຕ່ຖ້າເຮົາໃຊ້ຟັງຊັນນີ້ ເຮົາກໍຕ້ອງຮູ້ວ່າເປັນຫຍັງເມມໂມຣີຈຶ່ງເຕັມເນາະ. ກໍຄືເຮົາແນະນຳໃຫ້ເປັນ 8G ເອົາຊະເນາະ. ຕໍ່ມາເມນູອື່ນກະບໍ່ມີຫຍັງ, ເວລາເຮົາເຂົ້າໄປເມນູທີສອງ ຕົວນີ້ຈະເປັນຟັງຊັນສຳລັບຕັ້ງຄ່າສຳລັບຈອດລົດເນາະ. ອັນນີ້ຟັງຊັນສຳລັບຈອດລົດ ໝາຍຄວາມວ່າມັນຈະມີສາມລະດັບໃຫ້ເລືອກເນາະ, ລະດັບຕ່ຳ, ລະດັບກາງ, ລະດັບສູງ, ເຊິ່ງມັນຈະຣີເຟີເຖິງປຸ່ມຕົວນີ້ເນາະ. ດຽວ ແອດມິນຈະອະທິບາຍຂັ້ນຕອນຕໍ່ໄປເນາະ, ແຕ່ວ່າແນະນຳໃຫ້ໃສ່ເປັນ 2G ເນາະ. ຄວາມໝາຍວ່າ ຖ້າເຮົາຕັ້ງລະດັບຕ່ຳເນາະ ຂອງໂໝດຈອດລົດນີ້ນະເນາະ, ກໍລະນີທີ່ເຮົາຈອດລົດໄວ້ ແລ້ວເຮົາເປີດໂໝດຈອດລົດ ຖ້າມີສິ່ງໃດສິ່ງໜຶ່ງມາກະທົບລົດ ກ້ອງຈະເປີດຂຶ້ນບັນທຶກໃຫ້ອັດຕະໂນມັດເນາະ. ອັນນີ້ແນະນຳໃຫ້ເປັນ 2G ເນາະ ຫຼື 4G ກໍແລ້ວແຕ່ເຮົາເຊັດຄ່າໄປເນາະ. ຕໍ່ມາຈະເປັນຟັງຊັນການຕັ້ງຄ່າວັນທີເນາະ, ສາມາດຕັ້ງຄ່າວັນທີເນາະ. ຫຼັງຈາກຕັ້ງແລ້ວ ເຮົາກໍກົດປຸ່ມເມນູອອກນະ. ຕໍ່ໄປກໍຈະເປັນຟັງຊັນສຳລັບປິດອັດຕະໂນມັດເນາະ, ອັນນີ້ເຮົາບໍ່ໄດ້ໃຊ້ເນາະ. ເມນູຕໍ່ໄປຈະເປັນຟັງຊັນສຳລັບພັກໜ້າຈໍເນາະ. ປົກກະຕິຖ້າເລືອກຕົວນີ້ເປັນ off ໝາຍຄວາມວ່າກ້ອງຈະເປີດຂຶ້ນຕະຫຼອດເວລາເນາະ, ແຕ່ວ່າກາງຄືນກໍອາດຈະເຮັດໃຫ້ແສບຕາກໍເປັນໄດ້ເນາະ ສຳລັບຄົນຂັບເນາະ. ແຕ່ນີ້ ຢູ່ນີ້ເຮົາກໍສາມາດຕັ້ງໃຫ້ມັນປິດໜ້າຈໍ ພັກໜ້າຈໍພາຍໃນ 3 ນາທີ ຫຼື 5 ນາທີໄດ້ເນາະ. ແຕ່ວ່າໜ້າຈໍມັນປິດເນາະ ແຕ່ວ່າໄຟນີ້ຍັງຮຸ່ງຢູ່ເນາະ, ສະແດງວ່າກ້ອງຍັງເຮັດວຽກເປັນປົກກະຕິເນາະ. ຕົວນີ້ຈະເປັນຟັງຊັນສຳລັບເປີດປິດການກົດສຽງນະ ດັງປິບໆນະ. ຕໍ່ມາຈະເປັນເມນູສຳລັບພາສາເນາະ, ປ່ຽນພາສາ. ຕົວນີ້ສາມາດເປັນພາສາຈີນ, ພາສາຍີ່ປຸ່ນ, ຝຣັ່ງເນາະ, ກໍສາມາດຕັ້ງຄ່າໄດ້ເນາະ. ນີ້ເຮົາຈະເລືອກເປັນອັງກິດເນາະ. ຕົວນີ້ກໍເລື່ອງໂໝດສຳລັບຕໍ່ ສຳລັບຂຽນເນາະ, ເຂົ້າໄປເປັນເຊື່ອມຕໍ່ເຂົ້າກັບໂທລະພາບຫັ້ນເນາະ, ອັນນີ້ເຮົາກໍບໍ່ໄດ້ຕັ້ງເນາະ. ຕົວນີ້ flash ກໍຄື ຖ້າເລືອກຕົວນີ້ເປັນ on ເນາະ, ໄຟຕົວ LED ຈະຮຸ່ງເນາະ, ເລືອກ off. ນີ້ຖ້າເປັນເມມໂມຣີໃໝ່ເນາະ ຫຼືວ່າກໍລະນີທີ່ວ່າເຮົາເປີດໃຊ້ຟັງຊັນ G Sensor ເນາະ, ເຊິ່ງອາດຈະເຮັດໃຫ້ເມມໂມຣີເຕັມໄດ້ເນາະ, ເຮົາກໍສາມາດຟໍແມັດຢູ່ໃນຕົວເຄື່ອງນີ້ໄດ້ເນາະ. ຫຼືເມມໂມຣີໃໝ່ເນາະ, ເຮົານຳໃຊ້ເມມໂມຣີໃໝ່ ແລ້ວກໍສາມາດຟໍແມັດເມມໂມຣີນັ້ນຢູ່ໃນຟັງຊັນນີ້ໄດ້ເນາະ. ຕົວນີ້ການຄືນຄ່າທັງໝົດເນາະ, ກັບໄປຕົວເລີ່ມຕົ້ນເນາະ. ກໍໝົດແລ້ວສຳລັບການຕັ້ງຄ່າເນາະ. ບາດນີ້ ເມື່ອເຮົາຕັ້ງຄ່າຕ່າງໆໄດ້ໝົດແລ້ວເນາະ, ຫຼັງຈາກອອກມາຈາກເມນູແລ້ວ ໃຫ້ກົດປຸ່ມໂອເຄນີ້ນະ ເພື່ອໃຫ້ວິດີໂອທຳການບັນທຶກເນາະ. ທຸກໆຄັ້ງເມື່ອເວລາເຮົາຕ້ອງການໄປຕັ້ງຄ່າຕ່າງໆເນາະ, ໃຫ້ເຮົາກົດປຸ່ມໂອເຄເພື່ອຢຸດ, ຫຼັງຈາກນັ້ນຈຶ່ງເຂົ້າໄປຕັ້ງຄ່າ. ຫຼັງຈາກຕັ້ງຄ່າແລ້ວ ກໍໃຫ້ກົດປຸ່ມໂອເຄເພື່ອທຳການບັນທຶກ. ບາດນີ້ ກໍລະນີທີ່ເຮົາຕ້ອງການເປີດປິດສຽງເນາະ, ໝາຍຄວາມວ່າບໍ່ຢາກບັນທຶກສຽງ, ເຮົາກໍສາມາດກົດປຸ່ມນີ້ໄດ້ເນາະ, ປຸ່ມຂຶ້ນນີ້ນະ, ຈະເຫັນວ່າບໍ່ບັນທຶກສຽງເນາະ. ກໍລະນີທີ່ຕ້ອງການລັອກໄຟລ໌ແບບແມນວນເນາະ, ກໍຄືກໍລະນີທີ່ວ່າເຮົາເຈີເຫດການໃດໜຶ່ງ ແລ້ວເຮົາຕ້ອງການລັອກໄຟລ໌ຕົວນີ້ໄວ້ ບໍ່ໃຫ້ຕົວກ້ອງມັນລຶບ, ເຮົາກໍສາມາດກົດປຸ່ມໂໝດຕົວນີ້ໄດ້ເນາະ. ສັງເກດເຫັນວ່າມີຮູບກະແຈຂຶ້ນມານີ້ນະ, ໝາຍຄວາມວ່າໄຟລ໌ວິດີໂອໂຕນີ້ແມ່ນຖືກລັອກແລ້ວເນາະ, ຕົວກ້ອງນີ້ບໍ່ສາມາດຈະລຶບໄຟລ໌ວິດີໂອນີ້ໄດ້ເນາະ, ນອກຈາກເຮົາຈະໄປຟໍແມັດມັນເນາະ. ບາດນີ້ເຮົາມາເບິ່ງປຸ່ມໂຕນີ້ນະ, ປຸ່ມໂຕນີ້ໃຊ້ສຳລັບອີ່ຫຍັງ? ປຸ່ມໂຕນີ້ໃຊ້ສຳລັບຕອນເຮົາຈະຈອດລົດເນາະ, ກ່ອນເຮົາຈະຈອດລົດປິດກະແຈລົງໄປ ໃຫ້ກົດປຸ່ມຕົວ P ນີ້ເນາະ, ປຸ່ມແດງນີ້ໄວ້ເນາະ. ຈະສັງເກດເຫັນວ່າມີຕົວ P ຂຶ້ນມານະ, ໝາຍຄວາມວ່າເຮົາເປີດໂໝດພາກຄິງຢູ່ນະ ຫຼືວ່າພາກມໍນິເຕີນະ. ຈາກນັ້ນເຮົາກໍປິດກະແຈລົງໄປໄດ້ນະ. ໂໝດນີ້ດີສຳລັບກໍລະນີທີ່ວ່າເຮົາຈອດລົດໄວ້ເນາະ, ແລ້ວກໍລະນີມີສິ່ງໃດສິ່ງໜຶ່ງ ຫຼືລົດຄັນອື່ນມາຕຳເນາະ, ກ້ອງມັນຈະເປີດຂຶ້ນບັນທຶກໃຫ້ອັດຕະໂນມັດເນາະ, ຟັງຊັນຕົວນີ້ນະ. ແຕ່ກໍລະນີທີ່ເຈົ້າກັບຂຶ້ນມາຂີ່ເປັນປົກກະຕິ ສະຕາດເຄື່ອງ ກໍກ້ອງເປີດຂຶ້ນ ກໍຕ້ອງປິດໂໝດຕົວນີ້ນະ ໃຫ້ກັບສູ່ເປັນໂໝດປົກກະຕິ ແລ້ວຄ່ອຍຈຶ່ງອອກລົດໄປ. ບາດນີ້ເຮົາມາເຂົ້າໂໝດຕົວນີ້ນະ. ກ່ອນຈະເຂົ້າມາໂໝດຕົວນີ້ ແມ່ນໃຫ້ກົດປຸ່ມໂອເຄກ່ອນ ໃຫ້ຢຸດທຳການເຣຄອດເນາະ. ຢູ່ໃນປຸ່ມໂໝດຕົວນີ້ນີ້ ຈະມີຢູ່ສາມຟັງຊັນ ກໍຄື ດຽວນີ້ເຮົາເຮັດວຽກກ່ຽວກັບໂໝດວິດີໂອເນາະ, ກົດບາດໜຶ່ງເຂົ້າໄປ ຈະປ່ຽນໂໝດວິດີໂອມາເປັນໂໝດຖ່າຍຮູບນະ, ສາມາດຖ່າຍຮູບໄດ້ໂດຍກົດປຸ່ມໂອເຄ. ຖ້າກົດອີກບາດໜຶ່ງ ຈະເປັນໂໝດເບິ່ງຄືນເນາະ, ເບິ່ງຄືນ. ຈະສັງເກດເຫັນວ່າຢູ່ນີ້ຈະເປັນບອກວ່າພິກນະ, ພິກເປັນເຈເປັກເນາະ, ໝາຍເຖິງວ່າເປັນຮູບຖ່າຍທີ່ເຮົາຖ່າຍເມື່ອກີ້ເນາະ. ຈາກນັ້ນເຮົາກໍສາມາດເລື່ອນລູກສອນຂຶ້ນລົງເນາະ ວ່າຕ້ອງການເບິ່ງຮູບຫຼືວິດີໂອຕົວໃດເນາະ. ຕົວນີ້ເຮົາມີແຕ່ວິດີໂອດຽວເນາະ, ຈະສັງເກດເຫັນວ່າວິດີໂອຕົວນີ້ຖືກລັອກຢູ່ເນາະ, ເປັນຮູບກະແຈຂຶ້ນນີ້ເນາະ. ຖ້າຕ້ອງການຫຼິ້ນວິດີໂອຕົວນີ້ນະ, ເຮົາກໍຈະກົດປຸ່ມໂອເຄເນາະ. ຮູບວິດີໂອຈະເປັນ AVI ເນາະ, ວິດີໂອ. ກົດປຸ່ມໂອເຄເພື່ອທຳການເບິ່ງຄືນນະ. ອັນນີ້ເຮົາກົດປຸ່ມໂໝດອີກບາດໜຶ່ງ ຈະກັບເຂົ້າມາເປັນໂໝດວິດີໂອຄືນນະ, ກັບເປັນໂໝດວິດີໂອຄືນ. ຈາກນັ້ນກົດໂອເຄເພື່ອທຳການບັນທຶກເປັນປົກກະຕິ. ເອົາ ມາຮອດນີ້ກະສິ້ນສຸດການຣີວິວ ແລະ ການຕັ້ງຄ່າໃຊ້ງານຂອງກ້ອງຕິດລົດຍີ່ຫໍ້ລາຕິນອາເມລິກັນ YS8 ຈາກຮ້ານກ້ອງຕິດລົດລາວ DVR. ຂໍຂອບໃຈ.